ມາພີ່ນ້ອງມາ ທັກທາຍ ທັກທາຍສະບາຍດີເນາະ ສະບາຍດີກັນຍາມຄ່ຳຍາມແລງບາດທີນີ້ເນາະ. ຫຼັງຈາກທີ່ເຮົາຊື້ທີ່ດິນເນາະ ໃຫ້ອ້າຍອາດກັບເອື້ອຍລາວເສັດຮຽບຮ້ອຍແລ້ວເນາະ ພີ່ນ້ອງເນາະ. ເບົາລີກໍເລີຍມາໄລ່ເບິ່ງ ມາໄລ່ເບິ່ງເງິນທີ່ມັນເຫຼືອຢູ່ເນາະ ມັນເຫຼືອຢູ່ປະມານ 3 ລ້ານ 3 ລ້ານປາຍໆ ເກືອບ 4 ລ້ານ ພີ່ນ້ອງເອີຍເນາະ. ແລ້ວເບົາລີກໍເລີຍຄຸຍກັນກັບບ່າວຕຽງ ບ່າວຕຽງເພິ່ນກຳລັງຊິອອກເມືອ ຄຸຍກັນຖາມກັບອ້າຍອາດລາວວ່າ ຖ້ານັ້ນແຫຼະເບົາລີຊິເຈາະນ້ຳໃຫ້ລາວ ພີ່ນ້ອງເອີຍເນາະ ເພາະວ່າເອົາແລ້ວ ໄປຢູ່ບໍ່? ອ້າວ ໄວ້ ໂຟວິນບໍ່ຂຶ້ນບໍ່? ເຮັດໄປແລ້ວ ຄາໄດ້ເລີຍ ມີບືນອີກເດ້. ອໍ ດຽວໆ ເກືອບໄດ້ນີ້ ເກືອບຖືກຕໍ ໜ້ອຍໜຶ່ງ ໜ້ອຍໜຶ່ງ ຢ້ານທ້າຍມັນຖືກຕໍ. ໂອເຄ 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 ຮຽບຮ້ອຍແລ້ວພີ່ນ້ອງເອີຍ. ເບົາລີເຫຼືອເງິນຢູ່ປະມານ ຖ້າເປັນເງິນໄທກໍປະມານ 6,000 ບາດນີ້ແຫຼະພີ່ນ້ອງ. ໜ້າຈະເຈາະນ້ຳໃຫ້ອ້າຍອາດເຮົາໄດ້ຢູ່ເນາະ. ແລ້ວກະຖາມກັບອ້າຍລາວແລ້ວ ລາວວ່າເຈາະນ້ຳກໍດີ ເພາະວ່ານ້ຳນີ້ເປັນສິ່ງທີ່ຈຳເປັນ ເພາະລາວຕ້ອງໃຊ້ຕ້ອງອີ່ຫຍັງ ມາປູກຜັກປູກຫຍ້າກໍງ່າຍວ່າແຫຼະເນາະ ພີ່ນ້ອງເນາະ. ໄປ ດຽວມາຄຸຍກັບອ້າຍລາວກ່ອນ ນັ່ງຄຸຍກັນວ່າຊິເຈາະໝ່ອງໃດຈັ່ງໃດ ພີ່ນ້ອງເອີຍເນາະ ຫາໝ່ອງແລ້ວກະຈັ່ງວ່າກັນ. ບາດທີນີ້ເອື້ອຍລາວກໍເມືອນອນແຫຼະ. ສະບາຍດີອ້າຍເດີ ສະບາຍດີຍາມແລງ. ໂດຍ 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 ເດີ FC ທາງບ້ານທີ່ ໂດຍ ຜູ້ໃຫຍ່ໃຈບຸນ ສະບາຍດີໃຫ້ກັນຍາມມື້ແລງ. ໂດຍ ໂອເຄ ມັນກໍໄດ້ ໂທດເດີ. ເອົາ ຕາມທີ່ຄຸຍກັນກີ້ນີ້ຫັ້ນແຫຼະອ້າຍ. ໂດຍ ຄຸຍກັນຫຼັງໄມວ່າຊິເຈາະນ້ຳໃຫ້ລາວ ພີ່ນ້ອງເອີຍເນາະ. ກະຖືວ່າຕໍ່ເນື່ອງເລີຍ ໃຫ້ມັນອັນນັ້ນ ຄັນວ່າເຮົາຊິໂທຖາມຊ່າງແຫຼະ ຄັນໃຫ້ເພິ່ນມາມື້ອື່ນເລີຍ ອ້າຍໂອເຄບໍ່? ໂອເຄ ຈັ່ງໃດກໍໄດ້. ໂອເຄ ທາງເບົາລີວ່າຈັ່ງໃດ ຜູ້ຂ້າກໍວ່າຈັ່ງຊັ້ນແຫຼະ. ໂດຍ ໂດຍ ຢ້ານວ່າຖາມອ້າຍກ່ອນເນາະ. ໂດຍ ພີ່ນ້ອງ ຄັນວ່າ ເພາະວ່າເຮົາກໍຊິຟ້າວເຮັດ ຢ້ານວ່າມີວຽກໄປທາງອື່ນຫັ້ນນະ. ຕາມໃຈເບົາລີ ເບົາລີຈັດການຈັ່ງໃດ ຜູ້ຂ້າກໍເອົາໄປຊັ້ນແຫຼະ. ເຈົ້າ ເຈົ້າ ພີ່ນ້ອງເອີຍ. ໂດຍ ເພາະວ່າເຮົາເອງກະ ເບົາລີກໍຍັງຊິໄປສ້ອມລົດອີກ ມື້ອື່ນຊິເອົາລົດເຂົ້າອູ່ກ່ອນ. ໂດຍ ເນາະ ກໍບໍ່ເປັນຫຍັງ ມັນໃກ້ຢູ່ ວ່າລາວໃກ້ໆ ເຊໂນນີ້. ຄັນເຈາະ ອ້າຍຊິເຫັນດີເຈາະໝ່ອງໃດ? ຕ້ອງຢາມເອົາ ບໍ່ແມ່ນບໍ່ ເບົາລີ? ກໍແມ່ນຢູ່ ແຕ່ວ່າໃນໃຈຫັ້ນນະ ມັນກໍຕ້ອງເຈາະຢູ່ແຈເນາະ. ຜູ້ຂ້າວ່ານະ ຄັນບໍ່ເປັນແຈນີ້ກໍແຈນັ້ນ. ຫຼືວ່າແຈນັ້ນກໍຊິໄດ້ຢູ່ ແຕ່ວ່າມັນລົດແລ່ນໄປແລ່ນມາ ມັນຊິຖົມ ມັນຊິເຈື່ອນ ເພິ່ນວ່າ. ອັນໃນໃຈອ້າຍຊິເຮັດຫ້ອງນ້ຳຢູ່ໃສ? ບໍ່ໃຫ້ມັນໃກ້ຫ້ອງນ້ຳຫັ້ນນະ. ບໍ່ໃກ້ຫ້ອງນ້ຳ. ແມ່ນ. ຄັນຖ້າວ່າໄດ້ແຈນີ້ ເຮັດຫ້ອງນ້ຳແຈນີ້. ຄົນລະແຈເນາະ. ໂດຍ. ສອງແຈນີ້. ໂດຍ. ແຈ ບໍ່ແມ່ນແຈນີ້ກໍແຈນີ້ວ່າຊັ້ນ. ໂດຍ. ຄັນວ່າທາງໜ້ານີ້ມັນຄືຊິອັນນັ້ນໂພດເນາະ. ໂດຍ ມັນຊິບໍ່ປານໃດ ຫຼືວ່າຖ້າມັນບໍ່ໄດ້ສອງແຈກໍເອົາເປັນແຖວນີ້ກໍໄດ້ຕິ? ໂດຍ ໄດ້ເບິດນັ້ນແຫຼະ. ແຖວ ແຕ່ວ່າຂໍໃຫ້ມັນເປັນຢູ່ແຈ. ໂດຍ. ວ່າຊັ້ນຊະ ພີ່ນ້ອງເອີຍ ເລື່ອງນ້ຳນີ້ແຈໆ ແຕ່ວ່າອັນອ້າຍວາງແຜນໄວ້ນະ ຊິເຮັດເຮືອນປະມານແຖວນີ້ເນາະ. ໂດຍ. ຊິເຮັດຢູ່ແຖວນີ້. ໂອ້ຍ ເບົາລີເອີຍ ຈັກຊິເປັນເຮືອນ ຫຼືຊິເປັນຕູບຄືເກົ່າກໍຍັງບໍ່ຮູ້ເລີຍຜູ້ຂ້າ. ເປັນ ມີເສົາເລີຍເດ້. ສາທຸ ຂໍໃຫ້ສົມພອນປາກ. ເບົາຊຽງຊື້ເສົາມາໃຫ້ແລ້ວເດ້. ໂດຍ ສາ ຈັກຕົ້ນເກາະ? ເກົ້າຕົ້ນ ເບົາລີ. ໂດຍ ໂດຍ ເພາະວ່າເຮົາມີເສົາແລ້ວເດ້ພີ່ນ້ອງ ບໍ່ມີບັນຫາດອກ ມີເສົາ ມີບລັອກ ມີແຮ່ ມີຊາຍເນາະ. ໂດຍ. ແຕ່ວ່າຖ້າວ່າມັນຍັງຂາດຫຼາຍບໍ່ ກໍຍັງຂາດຫຼາຍ ກະບໍ່ເປັນຫຍັງ ກະຢູ່ ຄັນບໍ່ມີຜູ້ເພິ່ນຊ່ອຍຕໍ່ ເຮົາກະປຸກກະຕູບມັນຍັງຢູ່ກ່ອນຫັ້ນແຫຼະ. ໂດຍ. ຢ່າງໜ້ອຍເຮົາກໍມີດິນແລ້ວເດ້ພີ່ນ້ອງເອີຍເນາະ. ໂດຍ. ເຮັດຈັ່ງໃດ ສ່ຳນີ້ກໍບຸນວາສະໜາຜູ້ຂ້າແລ້ວ ເບົາລີເອີຍ. ໂດຍ. ແຕ່ສ່ຳນີ້ກໍຖືເປັນບຸນວາສະໜາຜູ້ຂ້າແລ້ວ ເກີດມາຕັ້ງແຕ່ອາຍຸ 1 ຂວບ ຈົນມາຮອດ 50 ປີ ກໍຍັງຫາບໍ່ໄດ້ສ່ຳນີ້ເລີຍ. ເປັນຈັ່ງບຸນແລ້ວ ທີ່ທີມງານເບົາລີເຂົ້າມາຊ່ອຍເຫຼືອຜູ້ຂ້າ. ເຈົ້າ. ກໍຢາກໃຫ້ເພິ່ນ ເຈົ້າ ຂໍໃຫ້ເພິ່ນຢູ່ດີມີແຮງເບິດຄູ່ທຸກຄົນ ທັງທີມງານຂອງເພິ່ນ. ເຈົ້າ. ຂຶ້ນເໜືອລົງໃຕ້ກໍຂໍໃຫ້ປອດໄພ. ເຈົ້າ. ໂດຍ ສາທຸເດີ ເທບບຸດເທວະດາຄຸ້ມຄອງເພິ່ນດ້ວຍເດີ. ໂດຍ ໂດຍ ເອົາ ຂອບໃຈຫຼາຍໆ ພີ່ນ້ອງເອີຍເນາະ. ດຽວວາລີຊິໂທຖາມຊ່າງເຈາະນ້ຳເພິ່ນກ່ອນ ຖ້າເພິ່ນວ່າງດຽວໃຫ້ເພິ່ນມາເລີຍມື້ອື່ນເນາະ. ດຽວຊິເອົາເບີອີ່ຫຍັງໄວ້ໃຫ້ອາດ. ສົມມຸດວ່າປຽບທຽບກໍວ່າຊັ້ນ 100 ເນາະ. ໂດຍ. ແຕ່ປັດຈຸບັນນີ້ປະມານ 70 80 ແຕ່ຍາມມື້ເຊົ້ານີ້ຍັງວ່າ 70 ເປີເຊັນພຸ້ນແຫຼະ. ວ່າຍາມມື້ເຊົ້ານີ້ ອັນນີ້ອ້າຍອາດລາວເວົ້າເຖິງວ່າການສັ່ນບໍ່? ໂດຍ. ການສັ່ນນີ້ ເອົາ ສະບາຍດີເດີພີ່ນ້ອງເດີ ມານັ່ງກັບອ້າຍອາດລາວອີກເດີ. ອາກາດຮ້ອນເນາະ. ເວົ້າເຖິງການສັ່ນບໍ່ລີ? ເວົ້າເຖິງການສັ່ນ ຂໍອະໄພ. ໂດຍ. ເປັນຫວັດບໍ່ລີກໍໄດ້. ອ້າຍອາດລາວວ່າ ລາວສັງເກດຕົວເອງ ຖ້າລາວຕື່ນເຕັ້ນ ລາວຕື່ນເຕັ້ນ ແຮງຂຶ້ນ. ຕື່ນເຕັ້ນແຫຼະ ມັນກໍເຮັດໃຫ້ຮ່າງກາຍເຮົານີ້ມັນມີການສັ່ນຫຼາຍ ສັ່ນແຮງຫັ້ນນະ. ໂດຍ. ຖ້າວ່າເຮົາຈິດໃຈເຮົາສະຫງົບ ໂດຍ. ສະຫງົບສະຫງຽມ ມັນກະ ການສັ່ນແທບຊິບໍ່ມີເລີຍ. ບໍ່ຄ່ອຍມີເລີຍແມ່ນບໍ່? ບໍ່ຄ່ອຍມີເລີຍ ແຕ່ກໍພໍມີຢູ່ ແຕ່ກໍບໍ່ຄ່ອຍມີ ບໍ່ຄ່ອຍຄືແຕ່ເກົ່າ. ສັ່ນແຕ່ກໍບໍ່ແຮງຄືແຕ່ເກົ່າ ພໍແຕ່ກະຕຸກກະຕິກ ແລ້ວກໍຫາຍໄປ. ເພາະວ່າຜູ້ຂ້າຕິດຕາມອາການຂອງຜູ້ ຜູ້ຂ້າຕິດຕາມອາການຂອງຜູ້ຂ້າຢູ່ຊຸມື້ ຕັ້ງແຕ່ກິນຢາເອື້ອຍພອນທິບມາ. ຖືກແມ່ນບໍ່? ວ່າຖືກຫັ້ນແຫຼະ. ໂອ້ ດີແລ້ວພີ່ນ້ອງເອີຍເນາະ. ກໍຝາກຂອບມຸກຂອບໃຈຍາເອື້ອຍພອນທິບທັງຫຼາຍເດີ ທີ່ຊ່ອຍເຫຼືອໃຫ້ຢູ່ໃຫ້ຢາມາກິນ ກໍຂໍໃຫ້ປາສະຈາກໂລກໄພໄຂ້ເຈັບ. ໂດຍ. ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາທຸກສິ່ງທຸກປະການດ້ວຍເທີ້ນ. ສາ ທຸເດີເນາະ ດີໃຈນຳຫຼາຍໆ ເບິ່ງກ່ອນເດີ. ເມຍບອກວ່າເງິນເບິດວ່າຊັ້ນ ເຕີມເງິນໃຫ້ກ່ອນແປັບ. ປຶ້ມໃຈຢູ່ ຕົວເລເວົ້າຍັງບໍ່ອອກເລີຍ ອວຍພອນກໍໄປບໍ່ເປັນເລີຍ. ຈາກທີ່ວ່ານຶກໄວ້ໃນໃຈນີ້ ທ່ອງໄວ້ໃນໃຈນີ້ ຄູ່ມື້ ຄູ່ມື້ເວົ້າບໍ່ເປັນເລີຍ ມື້ນີ້ມາເຈີມື້ນີ້. ກະບໍ່ເປັນຫຍັງດອກເນາະພີ່ນ້ອງເນາະ ມັນກະ ກໍວ່າຢາກເວົ້າຄຳດີໆຫຼາຍໆຢ່າງ ຢາກເປີດໃຈເວົ້າຫຼາຍໆຢ່າງໃຫ້ຜູ້ໃຫຍ່ໃຈບຸນເພິ່ນ ແຕ່ມາເຖິງມື້ມັນຈະມາເຂົ້າຈິງໆແລ້ວເວົ້າບໍ່ອອກເລີຍ. ໄປບໍ່ເປັນ. ໄປບໍ່ເປັນເລີຍ. ໂອ້ ເຂົ້າໃຈຢູ່. ບໍ່ຈັກຕື່ນເຕັ້ນ ບໍ່ຈັກອີ່ຫຍັງແດ່. ເຮົານອນ ເຮົານອນຢູ່ວ່າງໆນີ້ ນຶກຫັ້ນ ໂອ້ຍ ລາຍລະອຽດ ເບິດ ເວົ້າເປັນຊົ່ວໂມງກໍໄດ້ແມ່ນບໍ່? ເວົ້າເປັນຊົ່ວໂມງກໍໄດ້. ເພາະວ່າເວົ້າມາເຈີຕົວຈິງແລ້ວ ຄູ່ຄົນຫຼາຍແລ້ວກະມັນ ໂດຍ ເຮັດໃຫ້ມັນລືມໝົດເລີຍ ອັນທີ່ເຮົາຄິດໄວ້ຫັ້ນ. ໂດຍ. ໄປບໍ່ເປັນເລີຍ. ໄປບໍ່ເປັນເລີຍ. ຈັ່ງໃດ ແຕ່ກໍຈາກໃຈທຸກຄຳເວົ້າເດີ FC ເດີ ຖ້າເປັນຜູ້ໃຫຍ່ໃຈບຸນເດີ. ໂດຍ. ຈາກໃຈເບິດທຸກຄຳເວົ້າຂອງຜູ້ຂ້າ ເວົ້າມາຈາກໃຈ. ເຈົ້າ. ໄປບໍ່ເປັນເລີຍ. ໄປ ຫຼົງທາງເລີຍບໍ່? ຫຼົງທາງ. ຫຼົງທາງເລີຍ. ເອົາເບິ່ງກ່ອນເດີ ບ່າວລີຄົ້ນຫາອັນ ຫາເຟສອັນຜູ້ເພິ່ນເຈາະນ້ຳກ່ອນເນາະ. ອາກາດຮ້ອນແລ້ວພີ່ນ້ອງເອີຍ ຮ້ອນຄັກໆ. ຕອນນີ້ 6 ໂມງ 4 ນາທີ ກໍເລີ່ມຕາເວັນລັບຟ້າແລ້ວ ຕົກດິນແລ້ວເນາະ. ຄົ້ນຫາເບີຜູ້ເພິ່ນເຈາະນ້ຳກ່ອນ. ບໍ່ໄດ້ໃຊ້ບໍລິການລາວແຕ່ເຫິງເຈົ້ານີ້. ກິນເຂົ້າກໍແຊບຢູ່ລະວະອ້າຍ? ກິນເຂົ້າແຊບ ນອນຫຼັບຢູ່ລະວະ? ແຊບຢູ່ ນອນຫຼັບດີ. ມື້ແລງນີ້ຈັກຊິຫຼັບຈັກໂມງແລ້ວມື້ແລງ? ແນ່ ເປັນຈັ່ງໃດອີກ? ນີ້ແຫຼະ ມັນນອນຫຼັບ ມັນຄິດຕົວນີ້ແຫຼະນີ້ ໄດ້ອັນນີ້ມາ. ແຕ່ຂະໜາດບ່າວລີມອບຢາກໍຍັງນອນບໍ່ຫຼັບຕັ້ງສອງມື້ສາມມື້. ໂອ້ ບ່າວລີເອີຍ ກວ່າຊິຫຼັບກໍຫຼັບແຕ່ຫົວແລງ ສົມມຸດວ່າຫຼັບ 8 ໂມງຈັ່ງຊີ້ 11 ໂມງຕື່ນນີ້ກໍພຸ້ນແຫຼະ ຫຼັບຕີ 3 ຕີ 4 ພຸ້ນແຫຼະ ຄິດແລ້ວບັດນີ້. ໂດຍ ໂດຍ. ດີແລ້ວພີ່ນ້ອງເອີຍ ເພາະວ່າເບິ່ງກ່ອນເດີ ຊິວ່າເພິ່ນຢູ່ໃສເດ້ບາດນີ້. ເນັດກໍຄືວ່າຈະວ່າບໍ່ແຮງແທ້. ຈັກຢູ່ທາງໃດ. ບໍ່ເປັນຫຍັງ ມີແຕ່ດຽວເຮົາຊິປະສານຫາອ້າຍອີກເທື່ອໜຶ່ງກໍໄດ້ເດີ. ໂດຍ. ແລ້ວອ້າຍຈື່ເບີອ້າຍຢູ່ລະວະ? ເບີຜູ້ຂາຍເອງນີ້. ແມ່ນໆໆ ເຈົ້າເຄີຍສົ່ງໃຫ້ເຮົາບໍ່? ເຄີຍສົ່ງໃຫ້ບ່າວລີ. ບໍ່ເປັນຫຍັງ ຄັນວ່ານັ້ນລະ ເຮົາຊິປະສານຫາອ້າຍດອກ ວ່າເພິ່ນຊິມາມື້ອື່ນບໍ່ ຫຼືມາມື້ໃດຫັ້ນນະ. ໂດຍ. ແລງໆ ເຮົາຊິສົ່ງບອກວ່າ ຖ້າເພິ່ນມາແລ້ວກະໃຫ້ອ້າຍຕຽມຮັບເພິ່ນແດ່ ໃຫ້ເອື້ອຍລາວໄປຮັບແດ່ຫັ້ນນະ. ໂດຍ. ຢ້ານເພິ່ນບໍ່ຈັກທີ່ເຂົ້າມາ ພີ່ນ້ອງເອີຍເນາະ. ໂດຍ. ກໍຈັ່ງວ່າກັນ ເອົາ ມີແຕ່ບ່າວລີຊິເຈາະນ້ຳໃຫ້ອ້າຍເພິ່ນເດີພີ່ນ້ອງເດີ ຊິເຈາະນ້ຳໃຫ້ ແລ້ວກະຄັນມີເງິນຕໍ່ໄປ ເຮົາກະຊິຫາດິນມາຖົມກ່ອນ ຖົມໝ່ອງລາວຊິປຸກເຮືອນນີ້. ຄັນວ່າຊິໄຖກະ ມັນບໍ່ຈັກແນວຊິໄຖ ມັນເປັນໄຮ່ນາເພິ່ນ ຈັກແຫຼະ ຄັນເພິ່ນຊິປັບໄຮ່ນາ ຄັນເພິ່ນຊິປັບໄຮ່ນາ ແລ້ວເພິ່ນໃຫ້ອະນຸຍາດໃຫ້ເຮົາໄຖແຫຼະ ເຮົາໄຖຂຶ້ນມາຖົມ ແຕ່ວ່າໂຕນີ້ກໍຕ້ອງເວົ້າກັບລາວອີກວ່າລາວຊິອະນຸຍາດບໍ່ຫັ້ນນະ. ແຕ່ວ່າຖ້າມັນໃຫ້ມັນຄັກກະເອົາດິນນີ້ແຫຼະມາຖົມເອົາ ໝ່ອງລາວປຸກເຮືອນ ຫຼືອ້າຍມີຄວາມເຫັນແນວໃດ? ແລ້ວແຕ່ທີມງານເລີຍ ບໍ່ລີ ຜູ້ຂ້າ ຢ້ານວ່າແບບວ່າ ບໍ່ ຜູ້ຂ້າບໍ່ ຢ້ານວ່າອ້າຍ ແນວໃດກໍເອົາ ຜູ້ຂ້ານະ. ຢ້ານວ່າເຄີຍເວົ້ານຳລາວຫັ້ນນະວ່າ ເຮົາເຮັດຈັ່ງຊັ້ນຈັ່ງຊີ້ ແລ້ວແຕ່ທາງບໍ່ລີ ທາງຜູ້ໃຫຍ່ເພິ່ນເມດຕາສົງສານ. ຄັນວ່າຫາດິນກໍ ຄັນເຈີຊ່ວງເພິ່ນບໍ່ຈົກກໍຍາກອີກ ພີ່ນ້ອງ. ໂດຍ ໂຕດິນນີ້ກໍບໍ່ງ່າຍ ເຈີຊ່ວງເພິ່ນບໍ່ໄປຈົກໜອງຈົກຫຍັງ ມັນກໍລຳບາກອີກເນາະ. ຄັນວ່າເຮົາຊິໄຖກໍບໍ່ຈັກແນວຊິໄຖ ດິນມັນພຽງກັນຢູ່ ຊິໄຖແນວໃດເປັນ. ຄືຕອນນີ້ຫັ້ນ ນ້ຳບາດານອ້າຍອາດມີ ບ່າວລີຊິເຈາະໃຫ້ ຖ້າມັນບໍ່ພໍກໍບ່າວລີຊິຕື່ມໃຫ້ ຊິຕື່ມເງິນໃຫ້ ແລະມີເສົາ ບ່າວຊຽງສັ່ງມາໃຫ້ເກົ້າຕົ້ນ ມີບລັອກ ຈັກກ້ອນລາວສັ່ງມາ? 800 800 ກ້ອນ ແລ້ວກະ ຫີນລົດໜຶ່ງ ຊາຍລົດໜຶ່ງ ຫີນລົດໜຶ່ງ ຊາຍລົດໜຶ່ງ ພີ່ນ້ອງເອີຍ ກໍຫຼາຍເຕີບແລ້ວຫັ້ນກໍໄດ້. ແຕ່ວ່າມັນກໍຍັງຢູ່ອີກທີ່ໜຶ່ງ ລົງ ແມ່ນ ຊິໄດ້ຈ້າງເພິ່ນມາຢູ່ ຊິໄດ້ຫາວິທີຂົນມາພີ້ອີກກໍບໍ່ໄດ້ງ່າຍ ໂຕນັ້ນກະຈັກຊິວ່າຈັ່ງໃດ ກໍຢ່າມັນແຫຼະ ບໍ່ເປັນຫຍັງ ກໍເນາະ ເຮົາເວົ້າໃຫ້ມັນຍາກມັນກໍຍາກ ເວົ້າໃຫ້ງ່າຍມັນກໍງ່າຍ ກໍອັນນັ້ນເຮົາກໍຫາຈ້າງຄົນນຳບ້ານນີ້ແຫຼະຂົນມາ. ໂດຍ. ໃຊ້ລົດຖອກລົດໄຖ ໃຫ້ເພິ່ນຂົນມາກອງລົງ ຫຼືວ່າຈັ່ງໃດກໍ ໂດຍ ຈັ່ງ ດຽວຈັ່ງຊິຄຸຍກັນອີກພີ່ນ້ອງເນາະ. ເຮົາມີເສົາແລ້ວເດ້ ມີເສົາເກົ້າຕົ້ນ ແຕ່ວ່າຊິເຮັດເຮືອນໃຫ້ລາວຈັກແມັດຄູນຈັກແມັດກໍຈັ່ງວ່າກັນ. ບລັອກ 800 ກ້ອນນີ້ກໍຖ້າເຮັດບໍ່ໃຫຍ່ກໍເກືອບໆແລ້ວ ຊິພໍແລ້ວໄດ໋ຫັ້ນກໍໄດ້ ຊື້ມາເພີ່ມອີກກໍບໍ່ຫຼາຍ. ຈັກແມັດຄູນຈັກແມັດຈັ່ງຊິງາມນີ້ ເຮັດຕາມງົບເຮົາແຫຼະ. ໂດຍ. ເຮັດຫັນໜ້າອອກນີ້ພີ່ນ້ອງ ເຮັດເຮືອນລີລາ ສ່ຳໃດສ່ຳໜຶ່ງນີ້ນະ ສ່ຳເກົ້າຕົ້ນ ຈັກຊິວ່າສ່ຳໃດຈັ່ງຊິງາມ. ອັນນັ້ນເຮືອນຫຍັງ? ເຮືອນໄມ້ຫັ້ນນະເນາະ ເຮືອນໄມ້. ໄປ ເບິ່ງກັນເດີ ໄປແລ້ວບັດນີ້ ມາພີ່ນ້ອງເອີຍ ໂອ້ຍ ເປັນໄອ ບໍ່ຫາຍຈັກເທື່ອຢູ່. ຫາອັນນີ້ເຈາະກໍບໍ່ເຫັນ ວ່າຫຍັງ ດຽວຊິໄປຄົ້ນຫາ ດຽວຈັ່ງຊິໂທບອກລາວນຳຫຼັງ ໄປແຫຼະພີ່ນ້ອງເອີຍ. ໄປ ມີແຕ່ແນວນັ້ນເດີ ເດີ. ໂດຍ. ກໍຖືວ່າເສັດສົມບູນ ຂັ້ນຕອນຕໍ່ໄປກໍເຮົາຊິເຈາະນ້ຳໃຫ້ເດີ. ໂດຍ. ພໍໄດ້ໃຊ້ໄດ້ສອຍກ່ອນພີ່ນ້ອງເອີຍ ກໍຊິໄດ້ເດີນທາງເມືອແລ້ວ ບັດຄ່ຳແລ້ວພີ່ນ້ອງເອີຍ. ກໍຢູ່ນີ້ກໍໂອເຄຢູ່ ລົດລາງທ່ຽວເນາະ ນັ່ງຢູ່ນີ້ກໍລົດຫຼົບໄປຫຼົບມາຢູ່ໄດ໋ ເພິ່ນທ່ຽວພີ່ນ້ອງເອີຍ. ມັນທາງໄປໃສອັນນີ້ອ້າຍ? ເຂົາວ່າມັນມີບ້ານນ້ອຍນະ ຊື່ບ້ານຕາກແດດຢູ່ຂ້າງໃນນີ້. ບ້ານຕາກແດດ. ໂດຍ. ເອົ້າ ຊ່າງວ່າແທ້. ເຂົາວ່າມັນມີໝູ່ບ້ານເຂົາຕັ້ງໃໝ່ຢູ່ຂ້າງໃນນີ້ ແຕ່ຜູ້ຂ້າກໍບໍ່ເຄີຍເຂົ້າໄປຈັກເທື່ອດອກ. ແລ້ວກໍທາງຄົນເຂົາເຮັດໄຮ່ ເຂົານອນຫົວໄຮ່ປາຍນາ ຄືຜູ້ຂ້ານອນນີ້ແຫຼະ ຜູ້ກໍປຸກຖຽງຢູ່ຂ້າງໃນກໍມີ ເຈົ້າຂອງນາເຂົານະ. ໂດຍ ໂດຍ ໂດຍ. ແຕ່ທີ່ແນ່ໆ ມັນມີບ້ານຢູ່ຂ້າງໃນນີ້ບ້ານໜຶ່ງ ເຂົາເອີ້ນບ້ານຕາກແດດ. ຈັກວ່າຊິແມ່ນບ້ານຈັງນີ້ແຫຼະ ເພິ່ນຍ້າຍບໍ່? ໂດຍ. ເປັນແຍກຍ່ອຍອອກພາກັນ. ແລ້ວກໍຄົນທ່ຽວນີ້ກໍຄົນແບບເພິ່ນນອນຫາ ນອນຢູ່ໄຮ່ ໄຮ່ປາຍນາເພິ່ນ ຄືຜູ້ຂ້ານອນນີ້ແຫຼະ. ຄືເຮືອນຫຼັງນີ້ນີ້ ເພິ່ນກໍອອກມາຢູ່ນາ. ຢູ່ບ້ານກໍມີ ວັນສິນວັນພະແລ້ວເພິ່ນກໍເຂົ້າໄປຢູ່ບ້ານ. ແຕ່ຜົວເພິ່ນບໍ່ເຂົ້າດອກ ເມຍເພິ່ນເຂົ້າ. ໂດຍ. ຢູ່ນີ້ກໍມີສາມຫຼັງແລ້ວ ສີ່ຫຼັງແລ້ວ ສີ່ທັງຜູ້ຂ້ານີ້ແຫຼະ. ໂດຍ. ຫ້າ ຊຸມນີ້ກໍສີ່ຫ້າຫຼັງແລ້ວ ພໍເອີ້ນໃສ່ກັນໄດ້ຢູ່. ກໍໂອເຄຢູ່ພີ່ນ້ອງ ໂດຍ ແຕ່ວ່າມັນກະເສຍຢ່າງດຽວຄືຫ່າງໄກໄຟແຄ່ນັ້ນແຫຼະ. ໂດຍ. ແຕ່ວ່າທາງເຮົານີ້ກະມັນໂອເຄແລ້ວ ມັນໄປ ໄດ້ມາໄດ້ ແຕ່ວ່າກະຍາມຝົນກະຊິຍາກແດ່ໜ້ອຍໜຶ່ງ ກະ ໂດຍ ຢ່າມັນແຫຼະພີ່ນ້ອງ ກະມີຄົນທ່ຽວຕະຫຼອດຢູ່ເດ້ເນາະ. ກັບໄຟນີ້ຫຼັກໆສຳຄັນ ມັນຢາກຍາກໜ້ອຍໜຶ່ງ. ແລ້ວກະອ້າຍຊິຢູ່ຫັ້ນກ່ອນບໍ່ ຫຼືວ່າຊິພາກັນຮຸບມາເລີຍບໍ່ ຫຼື ວ່າຊິຍ້າຍມາໄດ້ບໍ່ ຫຼືຊິມາປຸກກະຕູບຢູ່ພີ້ໄດ້ ຊິຍ້າຍອອກຈາກດິນເພິ່ນ. ໂອ້ ຊິທະຍອຍຍ້າຍມາປຸກຕູບຢູ່ພີ້ໄດ້ບັດນີ້ນະ. ຄັນປຸກກໍຊິປຸກຢູ່ລຸ່ມພີ້ແຫຼະ ຄັນວ່າຊິຕັ້ງເຮືອນຢູ່ເທິງກໍຊິປຸກຢູ່ລຸ່ມພີ້. ກະດີແລ້ວ ມັນກະໝັ້ນຄົງແດ່ ເປັນຂອງເຮົາເອງບັດນີ້ເນາະ. ໂດຍ ບໍ່ຕ້ອງຢ້ານ ເພາະວ່າກະຕູບມັນກະຢູ່ບໍ່ໄດ້ແລ້ວຫັ້ນນະ ຄັນຖ້າວ່າຝົນມາມັນກະຮົ່ວ ມັນກະລົມເປີດຫຼັງຄາ ຈະລົມເປີດຫຼັງຄາໄປອີກ. ກໍເລີຍວ່າຕັ້ງຢາກເຮັດໃໝ່ເລີຍ ເວົ້າງ່າຍໆຊີ້ຊະ. ມັນຢູ່ບໍ່ໄດ້ແລ້ວ ເວົ້າງ່າຍໆຊີ້ຊະ. ສັງກະສີມັນຊິເປັນໄຕກັບມາໄດ້ຢູ່ບໍ່ລະ ສັງກະສີເຮົາ? ກໍຊິເກັບໃສ່ນີ້ແຫຼະ ບໍ່ລີເອີຍ ເກັບໃສ່ເທົ່າທີ່ມີຫັ້ນແຫຼະ ເອົາໃສ່ເທົ່າທີ່ໄດ້ ຕາມເຮົາມີຫັ້ນແຫຼະ. ສັງກະສີມັນຢາກເກົ່າເບິດແລ້ວເດ້ ຂອງລາວກໍໄດ້ ພີ່ນ້ອງເນາະ. ໂອ້ໂຫ ເປັນຈັ່ງໃດ ເພາະວ່າຝົນຕົກຟ້າລົມມາ ມັນກໍຊິໄປຢູ່ແລ້ວຫຼັງຄາ. ກໍເລີຍໄດ້ທີ່ແລ້ວກໍ ເຖິງຖ້າວ່າບໍ່ໄດ້ທີ່ກໍຊິໄດ້ປຸກໃໝ່ຢູ່ແລ້ວ ກໍເລີຍວ່າມ້າງແລ້ວກໍຊິມາປຸກຢູ່ພີ້ເລີຍ ຢູ່ທີ່ເຮົາເອງເລີຍບັດນີ້ນະ. ໄຄແດ່ເນາະ. ໂດຍ ໄຄແດ່ ຊິໄດ້ຫາສັງກະສີສັງກະຫຍັງໃຫ້ມັນໄຄແດ່ ເພາະວ່າຈັກຍາມໃດຊິໄດ້ເຮືອນຊານກໍຈັ່ງຊິໄດ້ເນາະ ມັນກໍ ໂດຍ ແລ້ວແຕ່ຜູ້ເພິ່ນຊິເມດຕາ. ໂດຍ ຄືຮູ້ກັນນັ້ນແຫຼະ ຢ່າງໜ້ອຍກໍໄດ້ສັງກະສີໃໝ່ມາມຸງກ່ອນກໍໄຄຢູ່ ກະສີ ເພາະວ່າຍາມຝົນຊິເຂົ້າໜ້າຝົນເຕັມຮ້ອຍແລ້ວເດ້ນີ້ພີ່ນ້ອງ. ໂດຍ ຫຼັງສົງການໄປນີ້ກໍແມ່ນແລ້ວ ຍາວເລີຍເດ້ບັດນີ້. ໂດຍ ເດືອນ 5 ເດືອນ 6 ໂອ້ຍ ໝາກມ່ວງສຸກລົມບູອູ້ແລ້ວນີ້. ໝາກມ່ວງກະຊໍກໍເລີ່ມເຂົ້າກັບ. ແມ່ນ ຊິປະມານນັ້ນແຫຼະ. ໂດຍ ໄປແລ້ວຈັ່ງວ່າກັນເດີອ້າຍເດີ. ໂດຍ ຍິນດີນຳເດີ ຍິນດີນຳຫຼາຍໆ. ໂດຍ ແນວໃດເຮົາຊິສົ່ງຫາມື້ແລງເນາະ. ຄັນບໍ່ມີບ່າວລີ ຄັນບໍ່ມີທີມງານສາຍບຸນ ກໍຄືຊິບໍ່ມີມື້ນີ້ຂອງຜູ້ຂ້າເນາະ. ກໍຂໍ ໂດຍ ຂອບມຸກຂອບໃຈນຳຫຼາຍໆເດີ. ຂອບໃຈຫຼາຍ ໆ ກະບອກສຽງ ຂໍໃຫ້ລວຍໆປັງໆ ຂໍໃຫ້ໄດ້ຍອດວິວຍອດແຊເປັນຮ້ອຍເປັນລ້ານ. ໂດຍ ສາທຸ ຂອບໃຈຫຼາຍໆເນາະ ກະທຸກພາກສ່ວນຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ ກະເປັນບຸນຂອງອ້າຍນຳແດ່ຫັ້ນແຫຼະ. ໂດຍ ເພາະວ່າກະເພິ່ນສົງສານເດ້ ເຮົາໄປຖ່າຍມານີ້ກໍບໍ່ແມ່ນໜ້ອຍເນາະ ເປັນນັບບໍ່ຖ້ວນນະ ຈັກຄອບຄົວ ຈັກຄອບຄົວ ແຕ່ຜູ້ເພິ່ນຊ່ອຍເພິ່ນກໍຊ່ອຍ ຜູ້ບໍ່ຊ່ອຍກໍບໍ່ຊ່ອຍ. ແຕ່ວ່າລາວນີ້ກໍຖືວ່າໂຊກດີແລ້ວ ໄດ້ດິນແປງໃໝ່ 50,000 ບາດ ຫຼືວ່າເຄິ່ງແສນເນາະ ພີ່ນ້ອງເນາະ. ໂດຍ ຄັນວ່າໃຫ້ລາວຫາເອງນີ້ກໍບໍ່ໄດ້ແຫຼະ ຄັນລາວເປັນແບບນີ້ຫັ້ນນະ. ຄັນວ່າລາວປົກກະຕິລາວຍັງຊິຫາໄດ້ ແຕ່ອ້າຍລາວເປັນແບບນີ້ ລາວລຳພັງລາວຊິກິນເຂົ້າກິນນ້ຳນີ້ກໍຍັງຍາກເດ້ ບໍ່ແມ່ນເວົ້າດອກພີ່ນ້ອງ. ຖ້າອ້າຍລາວຫາຍຂາດແລ້ວ ບໍ່ຕິຕົວນະ ລາວໄປຫາກໍໄດ້ເງິນ ໄດ້ ອາດຈະໄດ້ໜ້ອຍໄດ້ຫຼາຍກໍຕາມເຫດຕາມປັດໄຈ. ແຕ່ວ່າອ້າຍລາວຄືຕອນນີ້ນີ້ກໍມັນເຮັດຫຍັງບໍ່ໄດ້ນະ ລາວກໍໄດ້ ຄືເຫັນນີ້ແຫຼະພີ່ນ້ອງເອີຍ. ແຕ່ວ່າຮູ້ສຶກວ່າດີຂຶ້ນຫຼາຍເນາະ. ໂດຍ ຮູ້ສຶກວ່າດີຂຶ້ນຫຼາຍ ຫຼັງຈາກທີ່ກິນຢາເອື້ອຍພອນທິບເພິ່ນ. ໂດຍ ເຄິ່ງກັບແລ້ວບໍ່? ປະມານເຄິ່ງໄດ້ບໍ່ລີ? ຍັງເຫິງເຕີບ ເພື່ອຊິເບິດສອງກັບນີ້ເນາະ. ໂດຍ ພີ່ນ້ອງເອີຍ ປະມານ 4 ເດືອນ 5 ເດືອນ. ປາດໂທ້ ເຫິງເຕີບຢູ່ ເພາະວ່າກິນຕົກມື້ລະເມັດນະບໍ່ລີ. ເຈົ້າ ເຈົ້າ ຍັງເຫິງເຕີບ ຍັງເຫິງເຕີບ. ແຕ່ວ່າພີ່ນ້ອງຫຼາຍຄົນກໍວ່າບໍ່ເຊົາ ແຕ່ວ່າມັນກໍບໍ່ມີຫຍັງແນ່ນອນໄດ໋ ເຮົາເວົ້າແນວນີ້ຊະ. ໂດຍ ພີ່ນ້ອງເອີຍ ມັນກໍບໍ່ມີຫຍັງແນ່ນອນ ຄືອ້າຍຂຽວ ພີ່ນ້ອງໜ້າຊິເຫັນ ຫຼາຍຄົນກໍວ່າຢ່າຊະ. ເພິ່ນດີແລ້ວບໍ່ ບໍ່ລີ? ດີແລ້ວໃດ໋ ແຕ່ຖາມວ່າ 100% ບໍ່ ກໍຍັງບໍ່ຮ້ອຍ. ກໍບໍ່ໄດ້ເບິ່ງຈັກເທື່ອ ບໍ່ໄດ້ຕິດຕາມ. ແຕ່ລາວລອດຕາຍແລ້ວ ເວົ້າແບບຫຍາບໆຊະ ບໍ່ຕາຍແລ້ວຫັ້ນນະ. ຄັນຊິຕາຍຄືຊິຍາກຢູ່. ຕັບເພິ່ນນີ້ກັບມາປົກກະຕິບໍ່ ຫຼືວ່າມັນ ແມ່ນ ປົກກະຕິ ເພາະວ່ານ້ຳມັນ ເພິ່ນດູດນ້ຳອອກແທບຈະເບິດເລີຍ ມັນແທບບໍ່ມີນ້ຳໃນນ້ຳທ້ອງ. ໂອ້ຍ ສາທຸນຳເພິ່ນເລີຍ ຂໍໃຫ້ເພິ່ນຫາຍໂລກ ໂດຍ ໃຫ້ພະຍາດໂລຄາ ໂດຍ ຈາກໂລກໄພໄຂ້ເຈັບ ໂດຍ ໃຫ້ຫາຍດີຊະອ້າຍເອີຍ. ໂດຍ ໂດຍ ເປັນບຸນຂອງອ້າຍແລ້ວ. ຄືອ້າຍອາດນີ້ແລ້ວກໍບໍ່ແນ່ ແລ້ວກໍຫຼາຍຄົນກໍວ່າມັນບໍ່ເຊົາ ກະມັນອີ່ຫຍັງມັນກໍມີໄດ້ ເປັນໄປໄດ້ຫັ້ນນະ ຖ້າບຸນກຳເຮົາຍັງມີພີ່ນ້ອງເອີຍ. ຄືອ້າຍຂຽວກໍຫຼາຍຄົນກໍ ເອົາ ເວົ້າສາທຸອ້າຍຂຽວເນາະ ສາທຸນຳເດີອ້າຍຂຽວເດີ. ແມ່ນ ຂໍອະໄພໂທດນຳເດີ ຜູ້ຂ້າກໍວ່າເພິ່ນຊິບໍ່ລອດ. ແມ່ນ ບໍ່ໄດ້ວ່າແຕ່ເຈົ້າໄດ໋ ເຮົາກໍຄືກັນ ຫຼາຍຄົນ ຄົນທາງບ້ານ ຍາດຕິພີ່ນ້ອງ. ຜູ້ຂ້າກໍເກີດມາ 50 ປີແລ້ວເນາະ ບໍ່ເຄີຍເຫັນແບບນັ້ນບໍ່? ໂລກຕັບແຂງນີ້ມັນບໍ່ລອດຈັກຄົນເລີຍນະ. ຫຼາຍຄົນກໍ ຖ້າເບົາລີທໍ້ ຖ້າເບົາລີໄປຟັງແບບວ່າພີ່ນ້ອງເພິ່ນຄອມເມັນມາຫຼາຍ ບອກວ່າເບົາລີຢ່າຊະ ຖອຍຊະ ບໍ່ຕ້ອງໄປຊ່ອຍລາວ ແບບວ່າໄປຊ່ອຍຜູ້ອື່ນຊະ ປ່ອຍໃຫ້ລາວໄປຕາມເວນຕາມກຳລາວອີ່ຫຍັງຊີ້ນະ. ຖ້າເບົາລີໄປຟັງຄອມເມັນແບບລົບໆພວກນັ້ນ ກໍແມ່ນວ່າລາວຕາຍ ຊື່ເນາະ ເບົາລີເນາະ ກັບລາວໃຈສູ້ນີ້. ເອີ ເພິ່ນໃຈສູ້ ແມ່ນ ລາວໃຈສູ້. ຜູ້ຂ້າກໍເບິ່ງຕິດຕາມຄລິບເພິ່ນເດ້ ຕອນນັ້ນກໍໄດ້ຕິດຕາມເບິ່ງວ່າ ເອົາ ອາການເພິ່ນຊິເປັນຈັ່ງໃດວະ. ເຈົ້າ. ເຫັນເພິ່ນທ່ຽວໄປດູດນ້ຳອອກ ດູດນ້ຳອອກ. ເຈົ້າ. ມີຢູ່ຊ່ວງໜຶ່ງນະ ເພິ່ນທໍ້ເດ້ເນາະ ເພິ່ນທໍ້ຍາມ ເພິ່ນທໍ້ຕອນເມຍເພິ່ນໄປເຮັດວຽກນະ. ແມ່ນ. ຕອນເມຍເພິ່ນໄປເຮັດວຽກ ລາວໄຫ້ ເພິ່ນທໍ້ເດ້ຕອນນັ້ນ. ແມ່ນ. ພໍເມຍເພິ່ນກັບມາແລ້ວເພິ່ນຮຶດສູ້ອີກເນາະ. ແມ່ນ. ຖືວ່າເມຍເພິ່ນເປັນກຳລັງໃຈນຳເບີໜຶ່ງໃຫ້ເພິ່ນເນາະ. ແມ່ນ ລາວກໍຖືວ່າລາວສູ້ແຮງເຕີບຢູ່. ເອີ ອ້າຍຂຽວ ສາທຸເດີອ້າຍເອີຍ ຂໍໃຫ້ເຈົ້າຫາຍດີໆເດີອ້າຍເດີ. ລາວກໍບໍ່ທໍ້ຫັ້ນນະ ກະມື້ນັ້ນກໍເບົາລີໄປຈ່າຍຄ່າໝໍລາວຢູ່ ລາວກິນຢາ ກໍບໍ່ຕາຍງ່າຍຫັ້ນແຫຼະ ເວົ້າງ່າຍໆຊະ. ໂດຍ. ເວົ້າແລ້ວກໍເວົ້າອີກ ພີ່ນ້ອງເອີຍ ມັນກໍປາຕິຫານ ເບິ່ງມາຮອດຊ່ວງເພິ່ນໄປໃສ່ແຮ້ວ ໃສ່ແຮ້ວໃສ່ເບັດນີ້ແຫຼະ ແຕ່ກໍບໍ່ໄດ້ຕິດຕາມເພິ່ນ. ຕອນທີ່ເພິ່ນເວົ້າ ເພິ່ນໄປໃສ່ແຮ້ວໜູແຮ້ວຫຍັງໄດ້ ໄດ້ວ່ານະ. ເພິ່ນເວົ້າກັບເບົາລີນີ້ ເບິ່ງມາຮອດຕອນນັ້ນແຫຼະ ແລ້ວກໍບໍ່ໄດ້ຕິດຕາມເພິ່ນເລີຍ. ໂດຍ. ກັບເຮົາກໍບໍ່ໄດ້ຄ່ອຍໄປຫາລາວ ເພາະວ່າລາວ ກໍບໍ່ໄດ້ຄ່ອຍເຂົ້າໄປ ລາວກໍດີແດ່ລະເດ້. ໂດຍ. ມີແຕ່ຍັງໝໍນັດຫັ້ນແຫຼະ ບາດນີ້ຄັນບໍ່ມີເງິນໄປ ແລ້ວກໍປ່ອຍໃຫ້ລາວຢູ່ໄປແນວນັ້ນແຫຼະ ກໍຊິໂອເຄແລ້ວພີ່ນ້ອງເອີຍ ຖືວ່າລອດ. ຍາມຝົນກໍຖຽງຫຼັງນີ້ກໍເຂົ້າມາ ເພິ່ນກໍນອນນີ້ນະ ເບົາລີ ກາງເວັນຜູ້ຂ້າມານອນຢູ່ນີ້ ມານອນເຢັນຢູ່ຖຽງຫຼັງນີ້. ຍາມນາເພິ່ນກໍອອກມານອນຖຽງຫຼັງນີ້ ກໍໃກ້ໄປອີກນີ້. ຢູ່ນີ້ອີກເນາະ. ໂດຍ. ກໍຊິຫຼາຍຢູ່ດອກ ຕໍ່ໄປກໍໄດ້ພີ່ນ້ອງເອີຍ ທຳມະຊາດດີ ກໍຊິອາດຊິລຳບາກແດ່ຫັ້ນແຫຼະ ກໍມັນກໍຢ່າມັນແຫຼະ ເຮັດຈັ່ງໃດ. ຄວາມລຳບາກຫັ້ນນະ ເບົາລີ ລຳບາກນີ້ ຄືຫ້ອງນ້ຳກັບນ້ຳ. ແມ່ນໆ. ໄຟນີ້ບໍ່ຄ່ອຍປານໃດ ແຜງໂຊລາເຊວກໍພໍໃຊ້ໄດ້. ຫ້ອງນ້ຳເນາະ. ໂດຍ. ຄັນວ່າເພິ່ນດຳໄຮ່ດຳນາເບິດແລ້ວ ເຮົາແຮ່ງຊິໄປຖ່າຍໃສ່ບໍ່ໄດ້ເດ້ນີ້ພີ່ນ້ອງ. ເວົ້າຂໍອະນຸຍາດນຳ ວ່າຊິຈົບແລ້ວພັດ ຄັນວ່າຄືຍາມແລ້ງນີ້ ໂອເຄ ມືດນີ້ເຮົາຍັງໄປຖ່າຍຕາມໄຮ່ຕາມນານີ້ໄດ້ ຂຸດຂຸມໄດ້ ຂຸດຂຸມໄດ້ ແຕ່ວ່າຖ້າເພິ່ນດຳໄຮ່ດຳນາແລ້ວ ແລ້ວໄດ້ ຍັງເຫຼືອແຕ່ຄັນນາບັດນີ້ ເຫຼືອແຕ່ຄັນນາ. ຊິໄປຖ່າຍໃສ່ນ້ຳເພິ່ນກໍບໍ່ໄດ້ແລ້ວ ກໍໜ້າກຽດເນາະ. ໂດຍ. ນ້ຳບາດານນີ້ມີແລ້ວ ຕໍ່ໄປນີ້ອ້າຍ ຄັນວ່າເປັນໄປໄດ້ນີ້ ເປັນຫ້ອງນ້ຳຊະເນາະ. ໂດຍ. ຄັນເວົ້າແບບວ່າ ຖ້າລາວມີເງິນເອງ ຫຼືວ່າຜູ້ໃຫຍ່ເພິ່ນຊ່ອຍຊະ ເປັນຫ້ອງນ້ຳນີ້ກໍເຮັດນ້ອຍໆກໍໄດ້ນະ ພໍໄດ້ເຂົ້າ ບໍ່ຈຳເປັນຕ້ອງວ່າອັນນັ້ນຄັກນີ້ດອກ ພໍໄດ້ເຂົ້າກ່ອນພີ່ນ້ອງເອີຍ. ໂດຍ. ເຮັດໃຫຍ່ອີ່ຫຼີກໍບໍ່ໄດ້ໜ້ອຍໄດ໋ ຫ້ອງນ້ຳກໍ 2-3 ໝື່ນບາດພຸ້ນໄດ໋. ຄັນວ່າເຮົາເຮັດຊ່ຳໃດຊ່ຳໜຶ່ງ ໂອ້ຍ ກໍພໍໄດ້ເຂົ້າໄດ້ຢູ່ນີ້ກໍພໍ ໂອເຄຢູ່ພີ່ນ້ອງເອີຍເນາະ ພໍໄດ້ຫຼົບແຕ່ສາຍຕາຜູ້ຄົນນີ້ກໍພໍໄດ້ ເທົ່ານີ້ກໍພໍແລ້ວ. ແມັດ 50 ຄູນ 2 ແມັດກໍວ່າໄປ ແລ້ວແຕ່ຜູ້ໃຫຍ່ໃຈດີເພິ່ນເມດຕາສົງສານ. ແມ່ນ ພີ່ນ້ອງເອີຍ ຜູ້ຂ້າບໍ່ໄດ້ຕີບໍ່ໄດ້ເລືອກ ຢາກໄດ້ແບບຊັ້ນແບບຊີ້ ເຮືອນຊານລານແປ້ນຄືກັນ ເພິ່ນເຮັດໃຫ້ຈັ່ງໃດກໍເອົາຈັ່ງຊັ້ນ ບໍ່ໄດ້ວ່າໃຫ້ອອກແບບເດີ ຈັ່ງຊັ້ນຈັ່ງຊີ້ ບໍ່ ຜູ້ຂ້າບໍ່ ແລ້ວແຕ່ຜູ້ໃຫຍ່ໃຈບຸນເພິ່ນເມດຕາສົງສານ. ໂດຍ. ແລ້ວກໍສາຍບຸນເພິ່ນເຫັນດີເຫັນງາມນຳ. ດຽວຊິປຶກສາກັນກ່ອນວ່າຊິເຮັດແບບໃດໃຫ້. ໂດຍ. ເຮັດແບບມັນປະຢັດງົບແດ່ຫັ້ນແຫຼະ. ໂດຍ. ພໍຢູ່ໄດ້ກໍໂອເຄແລ້ວ. ຂໍໃຫ້ມີທີ່ຊຸກຫົວນອນ ຄຳເວົ້າຄຳເກົ່ານີ້ແຫຼະ ພໍທີ່ຊຸກຫົວນອນກໍພໍແລ້ວ. ແຄ່ນີ້ກໍເປັນບຸນແລ້ວ ໄດ້ສ່ຳນີ້ກໍເປັນບຸນແລ້ວ. ໂດຍ. ໄປເວົ້າຫຼາຍແຮ່ງມືດໄດ້ເວີຍ. ໂດຍ. ເນາະ ເວົ້າຫຼາຍມັນແຮ່ງຍາວອັນນີ້. ໂດຍ. ໂອເຄເດີພີ່ນ້ອງເດີ ຢູ່ດີມີແຮງເດີອ້າຍເດີ. ໂດຍ ໂດຍ. ສູ້ໆ ສູ້ໆ ຍິນດີນຳ ເສັດສິ້ນໄປແລ້ວພາລະກິດໜຶ່ງ ຊື້ທີ່ດິນ. ໂດຍ. ຕໍ່ໄປກໍເຈາະນ້ຳ ເຮັດຫຍັງຕໍ່ໄປກໍຈັ່ງຝາກຕິດຕາມເນາະພີ່ນ້ອງເນາະ. ເງິນນຳບ່າວຕຽງ ບ່າວຊຽງກໍເບິດແລ້ວ ອາດລາດບາດນີ້ ບ່າວຊຽງເພິ່ນກໍມອບໃຫ້ເບິດແລ້ວເດ້ 22,000 ບ່າວຕຽງກໍ 22,000 ເບິດ ຍັງນຳບ່າວລີພໍໄດ້ເຈາະນ້ຳໃຫ້ລາວ ຖ້າເບິດນີ້ກໍແມ່ນເບິດແລ້ວ ບ່າວລີກໍບໍ່ມີແລ້ວບາດນີ້. ໂດຍ. ແຕ່ວ່າຜູ້ໃຫຍ່ເພິ່ນຊິເມດຕາຕໍ່ແນວໃດກໍຈັ່ງຕິດຕາມກັນໃນຕອນຕໍ່ໆໄປ. ສຳລັບຄລິບນີ້ ບ່າວລີກັບອ້າຍອາດໄປກ່ອນ ຢູ່ດີມີແຮງເນາະ ມືດແລ້ວພີ່ນ້ອງເອີຍ ບາຍບາຍ ສະບາຍດີປີໃໝ່ເດີ. ໂດຍ. ເດີນທາງປອດໄພເດີ. ໂດຍ ໂດຍ ຂອບໃຈ ຂອບໃຈຫຼາຍໆ ໄປ ເມືອບັດນີ້ອ້າຍ ໄປ ມືດແລ້ວລາວກໍໄດ້. ດຽວນີ້ມັນຍັງເຂົ້າໄປໃນບ້ານ ໄປຮອດບ້ານກໍມືດກວ່າຜູ້ຂາຍ ຜູ້ຂາຍຍ່າງ. ໂອ້ຍ ບໍ່ມີບັນຫາດອກ ເຮົາມັນໃກ້ໆໜຶ່ງ ແຕ່ເກົ່າແຮ່ງໄກກວ່ານີ້ເນາະ. ໄປ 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 ພີ່ນ້ອງເອີຍ ຄ່ອຍໆເດີ ສະບາຍ ສະບາຍມາກຊ່ຳນີ້ເນາະ. ໂດຍ. ຢ່າລືມນັ້ນອ້າຍເດີ. ໂດຍ. ບ່າວຕຽງເພິ່ນເອົາໃຫ້. ເອົາ ຂອບໃຈ ຂອບໃຈ ເມືອຄືກັນລະເຮົາກໍໄດ້. ໄປພີ່ນ້ອງເອີຍ ຢູ່ດີມີແຮງເນາະ ຝາກຕິດຕາມອ້າຍອາດກັບເອື້ອຍລາວໃນຕອນຕໍ່ໆໄປ. ນີ້ກໍເປັນອີກເຄສໜຶ່ງທີ່ເຮົາຊ່ອຍຊື້ທີ່ດິນໄດ້ສຳເລັດຮຽບຮ້ອຍແລ້ວເນາະ ຍັງເຫຼືອເລື່ອງອື່ນໆຕໍ່ໄປກະຈັ່ງວ່າກັນເນາະ. ເອົາ ຢູ່ດີມີແຮງ ໂຊກໝານ ລ່ຳລວຍເນາະ ສະບາຍດີປີໃໝ່ ຢູ່ດີມີແຮງເນາະ. ຂອບບຸນຂອບຄຸນຫຼາຍໆ ຜູ້ໃຫຍ່ໃຈບຸນທີ່ຊົດຊ່ອຍອ້າຍອາດກັບເອື້ອຍລາວເນາະ ເບິດສູ່ຄູ່ສູ່ຄົນ ໃຫ້ເພິ່ນໂຊກເພິ່ນໝານ ເພິ່ນລ່ຳເພິ່ນລວຍ ໃຫ້ເພິ່ນຢູ່ດີມີແຮງ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມປາດຖະໜາ ຢ່າເຈັບຢ່າຈົນ ຢ່າຂັດຢ່າຂ້ອງເດີ ເຮັດຫຍັງກໍໃຫ້ລາບໃຫ້ລື່ນ ເບິດທຸກສິ່ງທຸກຢ່າງ ຢູ່ດີມີແຮງ ລ່ຳລວຍ ສາທຸ ບາຍບາຍພີ່ນ້ອງ.